ມື້ນີ້ເຮົາມາເຈີຕົ້ນໝາກມີ ຫຼື ໝາກຂະໜຸນເນາະ ທີ່ອອກລູກອອກໝາກ ດົກຂະໜາດ ດົກຫຼາຍ ດົກຫຼາຍ ອອກລູກອອກໝາກຫຼາຍ ແຕ່ເຈົ້າຂອງສວນບໍ່ໄດ້ຕັດແຕ່ງເນາະ ເຮັດໃຫ້ມັນເກີດໝາກໜ້ອຍ. ເຈົ້າຂອງສວນເພິ່ນວ່າ ໃຫ້ມາວາງ ເຮັດແນວໃດກໍໄດ້ໃຫ້ມັນໄດ້ແນວພັນຂອງໝາກມີ ຫຼື ໝາກຂະໜຸນຕົ້ນນີ້. ໝາກມີ ໝາກຂະໜຸນຕົ້ນນີ້ອອກເຕັມເລີຍເນາະ ອອກທຸກສ່ວນຂອງຕົ້ນເນາະ ແຕ່ລະກິ່ງ ແຕ່ລະກິ່ງເຕັມໝົດເນາະ. ແຕ່ຕົ້ນນີ້ ຢູ່ຕີນນີ້ອອກໝົດ ຕີນຕົ້ນນະ. ເຮົາຈະຈັດໃຫ້ມື້ນີ້ເນາະ ຈັດໃຫ້ຢູ່ສອງວິທີໃນການເອົາແນວພັນໝາກມີ ຫຼື ໝາກຂະໜຸນຕົ້ນນີ້ເນາະ. ຄືວິທີທີໜຶ່ງເນາະ ກໍຄືການທາບເນາະ ຈະທາບເອົາກິ່ງມັນເນາະ. ວິທີທີສອງ ກຽມເບົາມັນ ຂຸຍໝາກພ້າວ ເຮົາຊິມາກ້ານເອົາກິ່ງມັນເຊັ່ນດຽວກັນເນາະ. ຊັ້ນເຮົາມາເບິ່ງວິທີການເຮັດເລີຍເນາະ. ເປັນກິ່ງທີ່ກະໂດດຂຶ້ນເນາະ ທາບເອົາສອງກິ່ງ. ປະຢາງມັນແຫ້ງ ກຽມພັນທີ່ເຮົາກຽມຕົ້ນຕອນ. ເຈັບ ນີ້ເຮົາຈະມັດຕົ້ນ ມັດເບົາ ສຳເລັດເນາະ. ອັນນີ້ເປັນກິ່ງທາບເນາະ ເປັນກິ່ງທາບຈະໄດ້ສອງກິ່ງພັນເນາະ. ອັນນີ້ແມ່ນກິ່ງໂທມເນາະ ກິ່ງໂທມ.